ເນາະ. ໂອ້ຍ ສະບາຍດີ ມາກິນເຂົ້ານຳກັນເດີ. ໄດ້ຫຍັງກິນມື້ນີ້? ປີ້ງໄກ່ຕຳບັກຫຸ່ງ ປີ້ງໄກ່ເຊໂນ. ປີ້ງໄກ່ເຊໂນເນາະ. ຍາມໜາວນອນອຸ່ນຄັກປານຫຍັງເດ້ເນາະ. ແຕ່ຍາມຊ່ວງນີ້ ຊ່ວງນີ້ກໍຮ້ອນຢູ່ ຊ່ວງນີ້ກໍລີດສຽກອອກມາແລ້ວ ເປີດປ່ອງຢ້ຽມແລ້ວເນາະ. ບໍ່ ຊ່ວງນີ້ເຮົາກໍນອນຢູ່ພີ້ ມັນກໍມີໝ່ອງນອນ ແຕ່ໝ່ອງ ມັນໄດ້ໝ່ອງນອນຢູ່ເດ້ ເພາະວ່າກໍຕ້ອງມີຜູ້ສາວ ແບບນີ້ນະ ຜູ້ສາວໄດ້ຍິນເນາະ. ເຮົາກໍຄວນເຮົາຊິຫາກະດັນແກະໆໆຢູ່ບັດນີ້. ເອີຍ ເອີຍ ເອົາມັນ ມາ ຫັກເລີຍແຫຼະ ຄ້ຳໄວ້ ມັນຊິຫັກແລ້ວກໍກ້ວຍຫາ. ມາ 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 ນີ້ເອົາໄມ້ນີ້ຕອກຢູ່ ຄືຕອກ ຂຶ້ນຄືກັນບໍ່ຕົວນີ້ກະ? ບໍ່ໄດ້ຂຶ້ນນະຫວາເນາະ. ໂຢເນາະ ຊ້ຳຫຼັງໜຶ່ງນີ້ເດ້ນີ້ນະ. ຫຼັງທີສອງເດ້ນີ້. ນັ່ງຂະມຸກ. ພີ່ນ້ອງເອີຍເນາະ ທາງຊ່າງເພິ່ນກໍຖູໄປຖູມາ ຖູໄປຖູມາຈົນກ້ຽງເນາະ. ຖູກັບໄປຖູກັບມາກໍຈົນກ້ຽງ ພີ່ນ້ອງເອີຍ. ຄັກອີ່ຫຼີ ພີ່ນ້ອງເອີຍ. ອັນນີ້ຢູ່ເຮືອນຂອງແມ່ຕູ້ແກ້ວເພິ່ນເນາະ. ເພິ່ນກຳລັງຊິພາກັນກະກຽມກິນເຂົ້າກິນນ້ຳບາດນີ້ເນາະ. ຮອດເວລາພັກທ່ຽງແລ້ວ ທ່ຽງພໍດີເດ້ ພີ່ນ້ອງເອີຍ. ພໍດີກິນເຂົ້າແຊບສ່ຳນີ້ເນາະ. ໂຕ ໄປ ມາເບິ່ງທາງນີ້ກ່ອນ. ພໍດີກິນແບບແຊບຄັກນະ. ໂທ້ ມາເບິ່ງຕ່າງວຽງເພິ່ນເຮັດກັບເຂົ້າ ຕູ້ແທນ ໄປກິນນຳກັນກໍໄດ້ ຕູ້ແທນ. ໂອ້ ສະບາຍດີ ສະບາຍດີ ຖ້າກິນເຂົ້າກ່ອນ. ໄດ້ຫຍັງເດ້ບາດນີ້ເນາະ. ໂທ້ ຊື້ປາກໜາມໄດ້ມາໃຫ້ທາງວຽງຕົ້ມໄດ້. ອໍ ເພິ່ນວ່າຢາກຊົດຮ້ອນໆໄດ້. ໄດ້ເມນູຄັກແທ້ນີ້ເນາະ. ໂອ້ ຕົ້ມນ້ຳຮ້ອນເດືອດ ຫອມຫວຍຫວນເນາະ. ຮ້ອນແຮງວ່າແທ້ນີ້. ກຳລັງມາຮອດເນາະ ເວົ້າດີກະ ລັງ ມາແຕ່ເຊົ້າແລ້ວ ມາແລ່ນໄປເຊໂນອີກ. ຊື້ແນວຢູ່ແນວກິນເນາະ. ເອົາໃຫ້ເພິ່ນເຮັດຢູ່ແນວກິນກ່ອນ ພີ່ນ້ອງເອີຍ. ແຊບໆເດີ ກິນນຳກັນເດີ. ໂດຍ ໂດຍ ໂດຍ. ຮະ ກິນເຂົ້າອີ່ມແລ້ວ ໂອ້ ຈະແມ່ນໃຈຮ້ອນເນາະ ເຈົ້າກໍໃຫ້ເວລາເພິ່ນດີກວ່າ. ຢາກເທແລ້ວບໍ່ນີ້ ຢາກນັ່ງໂລດ. ວ່າ ວ່າເພິ່ນຢາກນັ່ງໄດ້ ພີ່ນ້ອງ ເພິ່ນກຳລັງເທແລ້ວເຊົ້ານີ້. ຄັກໆໆ ຕອນນີ້ເພິ່ນກໍເລີ່ມຂຸດຂຸມຂຸດຫຍັງແລ້ວ ພີ່ນ້ອງເອີຍເນາະ. ເຮັດປວກບໍ່ຫຼາຍບໍ່ ນ້ອງເຕຢູ່ນີ້. ອັນນີ້ກຳລັງພາກັນກິນເຂົ້າເນາະ. ວ້າ ໂຕ ເປັນຕາແຊບແທ້ນີ້ເນາະ. ໂອ້ຍ ສະບາຍດີ. ມາກິນເຂົ້ານຳກັນເດີ. ແຊບ ໄດ້ຫຍັງກິນມື້ນີ້? ປີ້ງໄກ່ຕຳບັກຫຸ່ງ ປີ້ງໄກ່ເຊໂນ. ປີ້ງໄກ່ເຊໂນເນາະ ຄັກແລ້ວຊະ ຫອມຫວນໆ ພີ່ນ້ອງເອີຍ. ກຳລັງພາກັນກິນເຂົ້າຕອນທ່ຽງ. ເຂົ້າອີ່ມແລ້ວ ມີພະຍາເດ້ເພິ່ນເນາະ. ມີພະຍາ. ເອົາ ໃຫ້ເພິ່ນພາກັນກິນກ່ອນ ພີ່ນ້ອງເອີຍເນາະ. ຜັກນາຄົວກະກຳລັງໄດ້ແຖວໜຶ່ງເນາະ. ແມ່ນໆ ບໍ່ຕ້ອງໃສ່ສອງຫຼັງກະຢ່າ ເພື່ອລົດລາເຮົານີ້. ທາງໜ້າເນາະ ລົດໃຫຍ່ ລົດເຄື່ອງບິນ ລົດຕອກລົດໄຖຫັ້ນແຫຼະ ໂກ່ງເຂົ້າມາ. ໄດ້ ຕົກລົງກັນໄດ້ແລ້ວບໍ່? ໄດ້ແລ້ວ ໄດ້ແລ້ວ ໃຫ້ເພິ່ນກວ້າງໆແດ່ຈັກໜ້ອຍ ບໍ່ຊັ້ນນະ. ສະບາຍດີເດີພີ່ນ້ອງເດີ. ກະບໍ່ໄດ້ນັ້ນນະດອກພີ່ນ້ອງເນາະ ພວກເຮົາກະພາກັນມາຄລິບນີ້ກະເພິ່ນວ່າ ຖາມບໍ່ທິດກ່ອນວ່າ. ເອົ້າ ລໍຄຳຕອບບໍ່ທິດເດີ. ໂອ້ຍ ໂດຍ ກະບໍ່ທິດກະຊ່າງຫັ້ນແຫຼະ. ເອົາ ຊ່າງກໍບໍ່ສຸດນຳຜູ້ອັນນັ້ນຄືເກົ່າໃດ ບໍລິຫານເນາະ. ເອົາ ຊ່າງກໍຕາມ ແຕ່ວ່າກໍຂຶ້ນຢູ່ກັບຜູ້ເຮົາຊິໃຫ້ເພິ່ນເຮັດຄືກັນໃດ. ຊັ້ນກໍເອົາກວ້າງແດ່ ເພື່ອ ແມ່ນແລ້ວວ່າຊ່າງ. ເວົ້າກັນແຫຼະ. ປຶກສາກັນເນາະ ປຶກສາກັນ. ແຕ່ວ່າເຮົາເອົາເທົ່າໃດກໍເທົ່ານັ້ນ. ຖ້າວ່າບໍ່ໄດ້ກໍຍັງຄືເກົ່າຢູ່ ກໍເອົາແບບເກົ່າ ເອົາແບບເກົ່າຕິ ກໍເອົາຄວາມຄິດຄວາມເຫັນນຳຊື່ດອກພີ່ນ້ອງເອີຍ. ບໍ່ໄດ້ແລ້ວ ໄດ້ແລ້ວ ວ່າກໍບໍ່ເປັນຫຍັງບໍ່. ແນວກວ້າງແດ່ສັກໜ້ອຍຫັ້ນແຫຼະ ດຽວເຮົາຊິແນະນຳກັນເພີ່ມເຕີມອີກພີ່ນ້ອງເອີຍເນາະ. ໄດ້ໃຫ້ນ້ອງຈ້ອຍຖົມຄືນເດີ ນ້ອງຈ້ອຍບໍ່ເປັນຫຍັງບໍ່? ໂດຍ ບໍ່ຄຸມມັນນະບໍ່? ນ້ອງຈ້ອຍຮ້າຍເດີ ໃຫ້ບໍ່ຈິດຖົມນຳແມ່ເນາະ. ຂຸດແທນກໍໄດ້ ໃຫ້ບໍ່ຈິດຂຸດແທນກໍໄດ້. ຖ້າເພິ່ນຂຸດ ຈາວກັນເດ້. ຈາວກັນຕິ. ແມ່ນຢູ່ວ່າຍັງບໍ່ທັນມີລົດມີລາ ຍັງບໍ່ທັນມີລົດໃຫຍ່ ກໍລົດໃຫຍ່ເຂົາເຈົ້າຫັ້ນແຫຼະ ມາຖົມດິນຖົມຊາຍ ມາຖົມເດີ່ນໄດ້ຕໍ່ໄປ ຄັນວ່າເຮົາຫາເງິນຫາຄຳໄດ້ ເງິນບໍ່ພໍລົດໃຫຍ່ກໍພໍດິນຈັກສອງສາມລົດກໍດີໃຈນະເນາະ. ມາຖົມຢູ່ແຖວບ່ອນມັນລຸກມັນນູນນີ້ແຫຼະ ມັນອັ່ງເດ້. ເຜື່ອໄວ້ຫັ້ນແຫຼະ. ເຜື່ອໄວ້ ເຜື່ອໄວ້ ເຜື່ອນ້ອງເພິ່ນຝັນມາແລງບັດ ເວົ້າບໍ່ຊ່າງເດ້ເນາະ. ສີ່ປະຕູກວ່າບໍ່ຈິດບັດ ໂອ້ ເນາະ ເວົ້າບໍ່ຊ່າງ ຊຶບເດີເນາະ. ມ້າງນະຕິເນາະ ນ້ອງວ່າຊັ້ນ. ໂອ້ ເປັນຫຍັງນະວ່າຊັ້ນ. ມ້າງກໍມ້າງດອກ ບັດນ້ອງລາວເວົ້າ ຂໍແຕ່ໄດ້ມາກ່ອນລາວວ່າ. ມາໄດ້ສະບາຍ. ມາໄດ້ສະບາຍແລ້ວ. ອັນນີ້ຫາງດິນນີ້ໃສ່ໝ່ອງໃດນີ້ຊ່າງ? ໃສ່ບໍ່? ໄວ້ໂຕ່ງນ້ຳເນາະ. ໄວ້ໂຕ່ງນ້ຳໂຕ່ງໃນ ພໍໄດ້ອັນໃສ່ຖັງພີ່ນ້ອງເອີຍ. ຕ້ອງເຄັ່ງໄວ້ກ່ອນແມ່ນບໍ່? ໂດຍ ໂດຍ ໃສ່ອ່າງລ້ຽງປາໄດ້ບໍ່? ປິ່ນມາ ເອົາປິ່ນມາເບິ່ງນີ້ບໍ່? ປາໂທ້ ຍາມໜາວນອນອຸ່ນຄັກປານຫຍັງເດ້ເນາະ. ແຕ່ຍາມຊ່ວງນີ້ລະ ຊ່ວງນີ້ກໍຮ້ອນຢູ່. ຊ່ວງນີ້ກໍລີບເສຍກອອກມາແລ້ວ. ຂອງຢ້ຽມແລ້ວເນາະ. ບໍ່ ຊ່ວງນີ້ເຮົາກໍນອນຢູ່ພີ້ ມັນກໍມີໝ່ອງນອນ ແຕ່ໝ່ອງ ມັນໄດ້ໝ່ອງນອນຢູ່ເດ້ ເຮົາກໍເອົາໄວ້ນອນເປັນບາງຊ່ວງ. ເອົາອອກເດີນໂລດ ເຈັດຫຼັກ ສີ່ຫຼັກ ສູນກາງ. ບໍ່ຍາກດອກພີ່ນ້ອງເອີຍ ໃຄກວ່າເຮົາ ມັນອອກເດີນ ມັນຍັງເຢັນ ຢູ່ຜູ້ນີ້ ເພິ່ນເຮັດ ນອນແບບ ເພິ່ນເຮັດເຜື່ອໄວ້ໃຫ້ເດ້ ກໍດີແລ້ວ ເຜື່ອໄວ້ໃຫ້ເດ້ ເຮົາກໍ ເວົ້າຢອກເບິດ ເບິດ ເບິດ. ເພິ່ນເອົາໄປຊື້ຫຍັງ? ສະບາຍດີເດີນ້ອງສາຍຫຼ້າ ເບິດແລ້ວຕິ. ແຈ່ວອີກ ແຈ່ວເຂົາກໍບໍ່ໃຫ້ ແຈ່ວກິນດອກເນາະ. ເພິ່ນລືມຈັກບໍ່? ແຈ່ວເພິ່ນກໍລືມເນາະ. ແຈ່ວກໍບໍ່ໃຫ້ບາດນີ້. ແຈ່ວກໍເບິດຕິ. ຈົ່ງກຽມບໍ່ໄດ້ກັບເຂົ້າໄວ້ກໍຍັງດີ. ມາປະຈຳການບໍ່? ຊື້ເຂົ້າຊື້ນ້ຳມາ ຢ່າງໜ້ອຍໃຫ້ຂ້ອຍລ້າງຖ້ວຍກໍຍັງດີ ວ່າຊັ້ນ. ຄຽດເດ້ເນາະ ຄຽດເດ້ເນາະ. ໂອ້ຍ ຢາແປະກິນຢູ່ຕູ້ເນາະ ເຫຼືອຕົວນີ້ແຫຼະ. ເອົາ ເອົາມາ. ກິນເບິດແລ້ວເຈົ້າ. ໂອ້ຍ ເພິ່ນຈົ່ງໄວ້ໃຫ້ຢູ່ນີ້ເນາະ ແບ່ງໄວ້ຢູ່. ໃຫ້ແລ້ວໃຜລະຊິຍົວະ ບັດນີ້ເມຍກໍເມືອບ້ານເລີຍ. ຜູ້ນັ້ນກໍໂທຫາຜູ້ສາວບໍ່ຕິດ ເຮັດຈັ່ງໃດສະບັດ. ໂອ້ ຜູ້ສາວນີ້ໃຊ້ບໍ່ໄດ້ມີ. ໂສດເດ້ເນາະ. ໂສດຍັງໄດ້ເຫັນລົມຢູ່ມື້ເຊົ້ານີ້ ລາວຕົວະແມ່ນບໍ່ ລາວເວົ້າໂສດນະ. ກໍບໍ່ແປກເດ້ເນາະ ລາວເປັນຜູ້ບ່າວເດ້ ລາວເປັນຜູ້ບ່າວກໍຕ້ອງມີຜູ້ສາວ. ຕົວະແບບນີ້ນະ ຜູ້ສາວໄດ້ຍິນນະ. ໂອ້ຍ ເຮົາໄປກວດ ເຮົາຊິຫາຕົວນັ້ນແກະໆໆຢູ່ບັດນີ້. ໃສ? ເອີ ເອົາມັນມາ ມັນຫັກເລີຍແຫຼະ. ຄ້ຳໄວ້ ມັນຊິຫັກແລ້ວກໍກ້ວຍຫັ້ນ. ມາ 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 ມາ. ນີ້ເອົາໄມ້ນີ້ຕອກນີ້ ຄືຕອກ. ໃສ ຢາກຢູ່ບໍ່ ເວົ້າໄດ້ກັນເນາະ. ມັນກອບປານນີ້ໄດ໋. ມັນຮ້ອນແດດຫຼາຍຈັກບໍ່? ໃຜກໍ ທິງບໍ່? ກະທິງຊົກ. ຍັງຊິຫັກຄ້ຳໄວ້ບໍ່? ຈັກເທື່ອແລ້ວຈະໄດ້ກິນກະປັ້ນຫັ້ນ. ໂອ້ ໂອ້ ມັນຊິຫັກ ມັນຊິຫັກຕອນຄ່ຳນີ້ຕິ. ໃຫ້ເວົ້າໄວ້ ໄດ້ເຮັດຕົກຊິຫົວແມ່. ອັນໃດມັນສຸກແລ້ວກໍຂຸດອອກເດ້. ບໍ່ແຊນເອົາບໍ່ມືປູກມາ. ມີຢູ່ ກ້ວຍມີຢູ່ນາ. ໄປລອງກຸ້ງໃຫ້ນ້ອງປາແຊນນຳມາກິນ. ຫັ້ນນະ ນີ້ຊິໄປໜອງ. ຢາກໄປໜອງບໍ່? ແລ້ວ ແລ້ວລະບໍ່ນາ? ຍັງບໍ່ທັນໄດ້ແລ້ວ ໄປ ຢາກໄປບໍ່? ໄປບໍ່ໄດ້ ບໍ່ຍາກໃດເນາະ ຄັນຈະໄປ ໄປມື້ອື່ນ ເບິ່ງກ່ອນເນາະ ເຮົາກໍຍັງບໍ່ທັນ ວຽກງານທາງນີ້ກ່ອນ. ຮະ? ຫວ່ານແລ້ວບໍ່? ຫວ່ານເອົານຳແດ່ ຫວ່ານແດ່ ແລ້ວກໍກັບອັນຢອດ ຍັງຢູ່ ຍັງບໍ່ທັນໄດ້ແລ້ວ ພີ່ນ້ອງເອີຍເນາະ. ກາງໝູ່ໜ້າລາວກໍໄຕຂັ້ນເຂົາ. ໄດ້ຍິນວ່າອ້າຍໂອວ່າ ພາຈະຕົກຄະນາຫວາ? ໃສ? ແມ່ນບໍ່? ພາຈະຕົກຄະນາບໍ່? ໄປກັນລັດທາງ ໄຕຄະນາ. ບໍ່ ບັດນີ້ ບໍ່ ມັນກະບໍ່ ມັນບໍ່ຄື ຂຶ້ນທັງຜ້າບໍ່ລົງເວີຍ. ຍາມນີ້ນະ ມັນຍາກເດ້ ລຳບາກໄປໄນໄປນະ. ເຈົ້ານະ ບໍ່ເຫັນຄັກແລ້ວ ຂ້ອຍຂີ່ນຳຫຼັງລາວ ເຈົ້າບໍ່ເຫັນບໍ່ສຽນຕົກຄະນາຊື່ໆ. ບໍ່ ເອີ ຂ້ອຍຈັບຖ່າຍກ້ອງບໍ່ທັນພຸ້ນນະ. ແມ່ນຖ່າຍກ້ອງທັນ ໄດ້ຊັອດຢູ່ເດ້ເນາະ. ເອີ ລຸ່ມ ລຸ່ມ ລັດຫຼົງທາງເນາະ ລັດປ່າລັດຫຼົງໄປວ່າ ຂາໄປເປັນໜຶ່ງ ຕອນມາກໍເປັນໜຶ່ງເນາະ. ຄັກອີ່ຫຼີວ່າ. ເອີ ບໍ່ຄືໄປນາວ່າລາວເນາະ ນາວ່າລາວໃກ້ເນາະ. ນາວ່າຈະລັດປ່າລັດດົງໄປ ພີ່ນ້ອງເອີຍ. ມີແຕ່ວ່າກິນເຜືອ ເພິ່ນໄປນາວ່າລາວບໍ່ນີ້ເນາະ. ເຜືອຫຼາຍໆ ເຜືອເດ້. ທາງເບິ່ງກ່ອນ ອັນນີ້ກໍຍັງບໍ່ທັນໄດ້ຮູ້ວ່າຊິເຮັດຈັ່ງໃດຕໍ່ອີກ ພີ່ນ້ອງເອີຍເນາະ. ຄຳວ່າຕ້ອງຖາມຕ້ອງຫຍັງເພິ່ນກ່ອນແຫຼະ ຄຳວ່າຊິໄປຈັ່ງໃດກໍ ເບິ່ງວຽກເບິ່ງງານເພິ່ນກ່ອນ. ພໍແລ້ວບໍ່ ອັນເລື່ອງທີ່ດິນເພິ່ນ ເພິ່ນຮູ້ຢູ່ບໍ່? ຍັງເທົ່າໃດກໍເຮີ້ຍ? 21,500. ເອີ ຍັງຢູ່ 21,500. ເອີ ຖືວ່າກາຍເລີຍເຄິ່ງແລ້ວເນາະ. ແຕ່ວ່າດິນເຮົານະວັດແທກໄວ້ຮຽບຮ້ອຍແລ້ວ ພີ່ນ້ອງເອີຍ ແຕ່ວ່າຍັງແຕ່ງົບຫັ້ນແຫຼະເນາະ. ກໍລໍຕິດຕາມເບິ່ງ ກໍໄດ້ຍິນຄ່າວໆຢູ່ ທາງບ່າວລາວເພິ່ນເວົ້າ. ລໍຕິດຕາມເບິ່ງ ພີ່ນ້ອງເອີຍ. ຖ້າວ່າໄດ້ຊື້ໄດ້ຫຍັງໄວ້ແລ້ວກະ ເຈົ້າເຜີເຈົ້າວ່າບໍ່ແລງບໍ່ຈັກເນາະ ເຈົ້າພໍບໍ່ແລງຢູ່ຈັກບໍ່? ເອີ ເຈົ້າພໍບໍ່ແລງຢູ່ເດ້ບໍ່ຈັກ. ແບ່ງກັນນີ້ນະ. ເອີ ເພາະວ່າມັນກະສ່ວນຫຼາຍກະມີແຕ່ທາງບ່າວລາວ ພີ່ນ້ອງເນາະ. ກໍມີຫຼາຍຊ່ອງ ຜູ້ໃຫຍ່ທາງນັ້ນທາງນີ້ເຂົ້າມາກະຊິພໍໄຫວຢູ່ຫັ້ນນະ ມັນຫຼາຍຄົນເດ້. ອັນນີ້ກະຫຼັກກະມີແຕ່ທາງບ່າວລາວ ເລື່ອງງົບທີ່ດິນຫັ້ນນະ. ຄືທາງບ່າວແສນກະບໍ່ມີ ພີ່ນ້ອງເອີຍເນາະ ກໍຢາກໃຫ້ມີຢູ່ ແຕ່ວ່າມັນກະບໍ່ມີ. ເອີ ຢາກໃຫ້ພໍ ເອີ ຢາກໃຫ້ພໍໄວໆ ພໍໄດ້ລາວຢູ່ເດ້. ແຕ່ຕິດຕາມເບິ່ງຫັ້ນແຫຼະ ຈັ່ງໃດກໍໄດ້. ແຕ່ອີ່ມແລ້ວບໍ່ ກິນເຂົ້າ? ອີ່ມແລ້ວເນາະ. ອີ່ມແລ້ວ ຢ້ານກູມານຳຫຼັງບໍ່ອີ່ມເດ້. ຄັກແລ້ວ ຄັກແລ້ວ ພີ່ນ້ອງເອີຍເນາະ ເພິ່ນ ຊິກິນຢູ່ໄດ້ບໍ່ຈິດ ສີມືເຈົ້າ? ຕຳບໍ່? ກິນຕຳບໍ່? ຢາກໃຫ້ລາວຕຳໃຫ້ກິນ. ເອີ ຂະໜາດເມຍຍັງບໍ່ໄດ້ລອງເບິ່ງສີມືມາຢູ່. ລອງເບິ່ງເນາະ. ໃຫ້ກິນເຮັດບາດດຽວ ຕິ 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 ປາເລີຍບໍ່? ເຮັດໃຫ້ກິນຍັງຕິຢູ່ອະ ບໍ່ເຮັດເລີຍ. ມາຮອດນອນຖ້າກິນເນາະ. ແມ່ນແລ້ວ ບາດນີ້ມີແຕ່ວ່າຕຽມຖ້ານອນຫັ້ນແຫຼະເນາະ. ຂຶ້ນຄືກັນບໍ່ໂຕນີ້ກະ? ບໍ່ໄດ້ຂຶ້ນດອກຫວາເນາະ. ໂຢເນາະ ຊ້ຳຫຼັງໜຶ່ງນີ້ເດ້ນີ້ນະ. ເອີ ເອີ ຫຼັງທີສອງເດ້ນີ້. ນັ່ງຂະມຸກ ເນາະ. ມາຄາຕຽງນີ້ມັນຂຶ້ນ ແລ້ວເຮົາກໍຫຍັບເຂົ້າໄປໃນອີກ. ປູດເຂົ້າໄປເລີຍ. ເອີ ມັນກໍໃຫຍ່ໄວຢູ່ເດ້ກ້ວຍເນາະ ນະ ຄືຕອນນັ້ນມັນກໍຈົນພຽງແອວເດ້ ໂຕທີ່ມັນອອກມາໃໝ່ນະ ໃຫຍ່ໄວຢູ່. ກ້ວຍແຊບເດີ ກ້ວຍ. ຮະ? ກ້ວຍ ສາມຫຼ່ຽມເດ້. ກ້ວຍສາມຫຼ່ຽມບໍ່? ເອີ ເບິດແລ້ວບໍ່? ເບິດແລ້ວເນາະ ເຫຼືອແຕ່ເຊືອກ. ເອີ ເຫຼືອແຕ່ເຊືອກຄືກັນເລີຍ. ເອີ ມໍລະນະເລີຍ. ເອີ ມັນໜັກເດ້. ສ່ວນຫຼາຍກໍຄ້ຳໄວ້ຊີ້ແຫຼະ ອັນ ສົມມຸດກ້ວຍກໍໄດ້ ມັນຕ້ອງໄດ້ຄ້ຳໄວ້ ຕົ້ນໃດມັນໃຫຍ່ມັນກໍບໍ່ເປັນຫຍັງ ມັນກໍຮັບນ້ຳໜັກໄດ້. ບາງຕົ້ນໃດມັນນ້ອຍ ເຮົາກໍຕ້ອງໄດ້ຫາໄມ້ຄ້ຳ. ສ່ວນໜ້ອຍກໍໂຕນີ້ແຫຼະຊິອອກຕໍ່ນີ້. ເບິ່ງຕິຄົນຢຽບມັນ ທັງຢຽບທັງສັບນີ້ ຍັງບໍ່ຕາຍໄດ້ ຂຶ້ນມາຄືນ. ປູກເທື່ອດຽວ ໝາກກ້ວຍນີ້ປູກເທື່ອດຽວນີ້ໄດ້ກິນດົນ. ເອີ ມັນອອກມາໃໝ່ໄປເລີຍ. ບໍ່ແຊນ ແຖວນັ້ນນະ ເຮົາຂຸດອອກມັນກໍຫຼາຍເທື່ອແລ້ວເດ້. ເອີ ກົກນັ້ນກະ ຂຸດເຫງົາມັນອອກ. ແຕ່ວ່າອອກເລື້ອຍໆຢູ່ກ້ວຍນະ ເຮົາຕັດແລ້ວກໍຕົວນີ້ມັນຊ້ອນໃໝ່ໄປເລີຍ ຫຼືວ່າປູກເທື່ອໜຶ່ງໄດ້ກິນດົນນະ ເພື່ອມັນຊິເບິດກໍເຕີບໜຶ່ງຢູ່ດອກພີ່ນ້ອງເອີຍ ເພາະວ່າເຮົາຕັດແລ້ວມັນກໍປ່ຽນໃໝ່ໄປເລື້ອຍໆ. ຊ່າງມັນກຳລັງກິນເຂົ້າພີ່ນ້ອງເອີຍເນາະ. ພາກັນມາແຕ່ທາງໃດກໍກິນນີ້? ມາແຕ່ຖ່າຍຄລິບ. ແຊບໆ ແຊບ ໆ ເດີ FC ເດີ. ຊຸດຕົວນັ້ນເນາະ ເຮົາບໍ່ໄດ້ຫຍັງເນາະ. ມານຳຫຼັງກິນນຳຫຼັງພີ່ນ້ອງເອີຍເນາະ ທາງນັ້ນອີ່ມເບິດແລ້ວເນາະ. ກິນເຂົ້າກິນນ້ຳຊະກ່ອນພີ່ນ້ອງເອີຍ. ມັນຜິດກັນ ຜິດກັນ. ແລ້ວກົວກູໄດ້. ພໍແລ້ວ ກິນກັບຕຳຖົ່ວເນາະ. ບ່າວໂອລົງມືເອງເລີຍມື້ນີ້ເນາະ. ອໍ ຫອມແທ້ນີ້ ຕີຫຼັງທວນໆແທ້ນີ້ບໍ່? ຫອມປະກະຫອມເດ້. ຫອມແບບເນາະ ເຮັດເປັນດີເດ້ນີ້. ເອົາກິນພ້ອມກັນເດີບໍ່ໄດ້. ຄັກໆໆໆ. ມັນໄຟບໍ່ລຸກປານໃດເດ້. ໄຟບໍ່ລຸກບໍ່? ຫິວແຮງບໍ່ເຈົ້າວ່າ? ເປັນຄົນຫິວແຮງບໍ່? ຄົນຫິວແຮງຫັ້ນແຫຼະຂ້ອຍວ່າ. ຄົນຫິວແຮງ ເປັນໂທດໄຟເນາະ. ໃຈຮ້ອນກວ່າໄຟອີກຕິ ໃຈຮ້ອນກວ່າໄຟອີກ. ບໍ່ຈະກົດນະ. ເຮັດຊ່ອຍຊ່າງວຽງ ວຽງເຮັດຜູ້ດຽວ ບ່າວບອດມັນຂີ້ຮ້າຍເດ້ ບໍ່ທັນໃຈ ລາວຢາກແຮງ. ຢາກແຮງບໍ່? ວຽງໄຊພຸ້ນ ຜູ້ຖ້າກິນເນາະ. ໂອ້ ຄັນຢາກກິນໄວກໍມາເຮັດເອງແລ້ວຂ້ອຍ ມີແຕ່ຊິຮ້າຍຄືນເລີຍ ກໍມາຮ້າຍຜູ້ເຮັດນີ້. ຫິວເຂົ້າວ່າຊິວ່າອັນຮ້າຍຜູ້ເຮັດເນາະ. ໂອ້ ຮ້າຍຄືນເດ້ຂ້ອຍ ໃຫ້ໄປຂ້ອຍ. ແມ່ນລະວະ ແມ່ນລະວະ ຂ້ອຍເວົ້າຖືກບໍ່? ແຕ່ວ່າຫິວເຂົ້າແຮງມາຈັດຜູ້ເຮັດຫັ້ນນະ ຮ້າຍຄືນເດ້ເນາະ. ມາ ມາ ເຂົ້າມາໂຮມນຳກັນນີ້. ເຮີ້ຍ ຍ່າງເຂົ້າມານີ້ໄດ້ບໍ່ນີ້? ຍັງແຫຼະ ຍ່າງນີ້ໄດ້ບໍ່? ແຕ່ວ່າຍ່າງໄດ້ເລີຍເນາະ. ຍັງງ່ວງຢູ່ກໍໄດ້. ພີ່ໆ ເຂົ້າມາ ເຂົ້າ ເນາະ ພີ່ນ້ອງເອີຍ ຍ່າງໄປຍ່າງມາກໍກ່ຽວມາໝ່ອງເກົ່າ. ໄດ້ຂຶ້ນເທິງພຸ້ນໄດ໋. ຫື ຂຶ້ນເທິງບໍ່ບັດນີ້? ນັ່ງລົງກັນຢູ່ເທິງ ບາດນີ້ນະ ໄດ້ຈ້ະ ມັນຮ້ອນ. ຍ່າງໄປເອົານ້ຳກ່ອນ ກິນນ້ຳກ່ອນ ຮ້ອນເດ້ນີ້. ອໍ ຄຶ້ມຟ້າຄຶ້ມຝົນມາແລ້ວພີ່ນ້ອງເອີຍເນາະ. ໂຕ ເອົາ ແຊບໆ ແຊບໆເດີ ແຊບໆເດີ ແຊບໆ ແຊບໆ ແຊບໆ. ມືດຟ້າມືດຝົນມາແລ້ວພີ່ນ້ອງເອີຍເນາະ. ທາງນັ້ນເພິ່ນກໍຊິເຂົ້າການຕໍ່ ພໍດີເຂົ້າການຕໍ່ເດ້ເນາະ. ເພາະວ່າມັນບົດໄດ້ເດ້ບັດນີ້ນະ. ນີ້ແຫຼະ ທາງຊ່າງເພິ່ນຊິເຮັດວຽກຕໍ່ພີ່ນ້ອງເອີຍເນາະ. ມັນແດດ ແດດຝົນນີ້ຈັ່ງ ເຈົ້າເນາະ. ເອົາ ພີ່ນ້ອງເອີຍເນາະ ບັນຍາກາດກໍເລີ່ມຄຶ້ມໆແລ້ວບາດນີ້ພີ່ນ້ອງເອີຍເນາະ. ທາງຊ່າງເພິ່ນກໍພັກຜ່ອນ ກິນເຂົ້າກິນນ້ຳພີ່ນ້ອງເອີຍ. ໂທ້ເນາະ ເຂົ້າກິນນ້ຳແລ້ວກໍລຸຍຕໍ່ພີ່ນ້ອງເອີຍ. ເອົາ ທາງນີ້ກໍຊິພາກັນອອກໄປພຸ້ນແຫຼະເນາະ ໄປປູກໄປເປີຢູ່ຂ້າງນອກພຸ້ນແຫຼະພີ່ນ້ອງເອີຍ. ຈັ່ງໃດກໍຂອບຄຸນຂອບຄຸນພໍ່ພີ່ນ້ອງຫຼາຍໆເດີ ທີ່ເຂົ້າມາເບິ່ງມາຊົມພີ່ນ້ອງເອີຍເນາະ ຕິດຕາມນຳກັນ. ທາງຊ່າງເພິ່ນກໍຈະລຸຍວຽກຕໍ່ແຫຼະພີ່ນ້ອງເອີຍ. ເຮົາລ່ຳລາໄປກ່ອນເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຈະພາກັນພຸ້ນແຫຼະພີ່ນ້ອງເອີຍເນາະ ອອກໄປເຂົ້າກ່ອນບາດນີ້ ທາງເຮົາກໍໄດ້ເນາະ. ເຮົາລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສຳບາຍດີພີ່ນ້ອງເອີຍ.